ກໍສະບາຍດີທ່ານຜູ້ຊົມ, ມື້ນີ້ແອດມິນຈະມາໃຫ້ຂໍ້ມູນກ່ຽວກັບໂຄງການກໍ່ສ້າງເສັ້ນທາງດ່ວນເຟສທີ 2 ລະຫວ່າງເມືອງວັງວຽງ ແຂວງວຽງຈັນ ໄປຫາທາງແຂວງຫຼວງພະບາງ. ຖືວ່າເຮົາໄດ້ຂໍ້ມູນຄ່າວໆອີກຈັກເລັກຈັກໜ້ອຍ ແລ້ວແອດມິນກໍຈະໃຫ້ຂໍ້ມູນໃນການກໍ່ສ້າງໂຄງການເສັ້ນທາງສາຍນີ້ ພ້ອມດ້ວຍກັບໂຄງການນັບແຕ່ນະຄອນວຽງຈັນຈົນເຖິງບໍ່ເຕັນ. ຖືວ່າເປັນການອັບເດດຂໍ້ມູນຂ່າວສານລ່າສຸດສຳລັບການກໍ່ສ້າງຖະໜົນຫົນທາງໃນປະເທດລາວ. ອັບເດດຄວາມຄືບໜ້າຂອງທາງດ່ວນວັງວຽງ-ຫຼວງພະບາງ ແມ່ນວ່າຈະໄປມາໃຊ້ເວລາບໍ່ຮອດ 2 ຊົ່ວໂມງ ຖ້າຫາກວ່າຖືກກໍ່ສ້າງສຳເລັດ. ຄວາມຝັນທີ່ຈະເດີນທາງຈາກທາງວັງວຽງໄປຫາທາງເມືອງມໍລະດົກໂລກຫຼວງພະບາງ ແບບໃຊ້ເວລາບໍ່ຮອດ 2 ຊົ່ວໂມງ ກຳລັງຈະເປັນຄວາມຈິງ. ໃນປັດຈຸບັນນີ້ ໂຄງການທາງດ່ວນຊ່ວງທີ 2 ວັງວຽງຫາຫຼວງພະບາງ ກຳລັງມີຄວາມຄືບໜ້າຢ່າງຕໍ່ເນື່ອງ, ໂດຍທີ່ທາງພາກສ່ວນທີ່ກ່ຽວຂ້ອງເອງ ແມ່ນກຳລັງເລັ່ງມືທັງການສຶກສາຄວາມເປັນໄປໄດ້ ແລະກະການວາງແຜນກໍ່ສ້າງໃນບາງຈຸດ ເພື່ອເຊື່ອມຕໍ່ເສັ້ນທາງສາຍເສດຖະກິດເໜືອໃຕ້ໃຫ້ສົມບູນແບບ. ຖ້າຫາກວ່າເຮົາຊິປຽບທຽບໃຫ້ເຫັນແບບຊັດເຈນ ໃນຮູບແບບເກົ່າໃນການເດີນທາງ ນັ້ນກໍຄືຖະໜົນ 13 ເໜືອເກົ່າ, ເຮົາຈະໄປຈາກວັງວຽງໄປຫາຫຼວງພະບາງ ແມ່ນໃຊ້ເວລາເຖິງ 5 ຫາ 6 ຊົ່ວໂມງ. ເຫດຜົນກໍຄືເປັນທາງທີ່ບໍ່ຄ່ອຍໄດ້ມາດຕະຖານປານໃດ, ເປັນທາງຄົດທາງໂຄ້ງ, ນອກຈາກນັ້ນກໍມີພູຜາເຫວຊັນສູງ, ພູສູງຫຼາຍເນາະ ສຳລັບເສັ້ນທາງເກົ່າ. ສ່ວນວ່າແບບເສັ້ນທາງໃໝ່ທາງດ່ວນ ຖ້າຫາກຖືກສ້າງຂຶ້ນສຳເລັດແລ້ວນີ້ ຄາດວ່າຈະຫຍໍ້ເວລາເຂົ້າ ແລະກະໃຊ້ເວລາປະມານພຽງແຕ່ 1 ຊົ່ວໂມງເຄິ່ງ ຫຼືວ່າສັ້ນຊ້າສຸດກະແມ່ນ 2 ຊົ່ວໂມງເທົ່ານັ້ນ. ຄິດວ່າມັນຫຼຸດໂຕນກັນຫຼາຍຊົ່ວໂມງສົມຄວນ. ນອກຈາກມີການສຶກສາເສັ້ນທາງວັງວຽງຫາຫຼວງພະບາງແລ້ວ ກະຍັງມີອີກຫຼາຍໆເສັ້ນທາງໄດ້ມີການສຶກສາ, ເສັ້ນທາງທີ່ກຳລັງມີການສຶກສາຢູ່ ເພື່ອເຮັດໃຫ້ການເດີນທາງໃນທົ່ວປະເທດມີຄວາມສະດວກຂຶ້ນ. ເຮົາມາເອົາຂໍ້ມູນທີ່ເລິກເຂົ້າໄປກວ່າເກົ່າ ກໍຄືຂໍ້ມູນສຳຄັນກ່ຽວກັບໂຄງການທາງດ່ວນວຽງຈັນຫາບໍ່ເຕັນ ຫຼືວ່າ ວຽງຈັນບໍ່ເຕັນເອັກເພຣສເວ ຂອງ ສປປ ລາວ ມີດັ່ງນີ້. ເປັນໂຄງການທາງດ່ວນລະດັບຊາດ ທີ່ວ່າມີເປົ້າໝາຍເພື່ອເຊື່ອມຕໍ່ຈາກນະຄອນຫຼວງວຽງຈັນໄປຫາເມືອງບໍ່ເຕັນ ແຂວງຫຼວງນ້ຳທາ ຊາຍແດນລາວ-ຈີນ ຝັ່ງກົງກັນຂ້າມຂອງເມືອງໂມຫານ ຂອງແຂວງຢຸນນານ ສປ ຈີນ. ທັງນີ້ທັງນັ້ນກໍເພື່ອຍົກລະດັບການເຊື່ອມຕໍ່ທາງດ້ານການຄ້າ ແລະ ການທ່ອງທ່ຽວລະຫວ່າງລາວກັບຈີນ ແລະ ກັບພູມິພາກໂດຍອ້ອມຮອບໄປອີກ. ສຳລັບເສັ້ນທາງ, ຮູບແບບ ແລະ ການກໍ່ສ້າງ, ໂຄງການຈະຂະຫຍາຍຕໍ່ຈາກເສັ້ນທາງດ່ວນວຽງຈັນຫາວັງວຽງ ທີ່ວ່າເປັນສ່ວນທຳອິດຂອງໂຄງການ ໄປຫາຫຼວງພະບາງ ແລະ ນອກຈາກນັ້ນກໍຍັງໄປທີ່ອຸດົມໄຊ ແລ້ວໄປສິ້ນສຸດຢູ່ທີ່ບໍ່ເຕັນ. ສຳລັບເສັ້ນທາງດ່ວນຊ່ວງວຽງຈັນຫາວັງວຽງ ເຊິ່ງວ່າເປັນໂຄງການທຳອິດ ແມ່ນເປີດນຳໃຊ້ໃນເດືອນທັນວາ ປີ 2020 ທີ່ຜ່ານມາ, ໂດຍມີຄວາມຍາວ 109 ກິໂລແມັດ ແລະ ກໍ່ສ້າງພາຍໃຕ້ຮູບແບບສັນຍາແບບ BOT ສ່ວນໃຫຍ່ແມ່ນເປັນການລົງທຶນໂດຍບໍລິສັດຈີນບາງແຫ່ງ, ສ່ວນວ່າລັດຖະບານລາວກໍຖືຫຸ້ນ 5 ເປີເຊັນ. ສະຖານະການຄວາມຄືບໜ້າ ຫຼືວ່າຄວາມຄືບໜ້າ ແລະ ກະເວລາໃນການຈັດຕັ້ງປະຕິບັດ ຕາມການຖະແຫຼງຂອງທາງລັດຖະບານ ລາຍງານໃນປີ 2025 ໄດ້ມີການສຳຫຼວດອອກແບບເບື້ອງຕົ້ນ ສຳລັບຊ່ວງວັງວຽງຫາຫຼວງພະບາງ ແລະ ສ່ວນອຸດົມໄຊຫາທາງບໍ່ເຕັນ ແມ່ນໄດ້ຮັບການອະນຸມັດໃນການກໍ່ສ້າງໃນກາງປີ 2024 ໂດຍທາງລັດຖະບານໄດ້ລະບຸເປົ້າໝາຍແມ່ນຈະແລ້ວ ໂຄງການນີ້ແມ່ນຈະສຳເລັດເສັດສິ້ນພາຍໃນປີ 2030. ຂໍ້ມູນຈາກປະເທດໃນປີ 2025, ຂໍ້ມູນຈາກປະເທດລາວເຮົາໃນປີ 2025. ສ່ວນວ່າການລົງທຶນ ແລະ ກະຜູ້ທີ່ຮັບຜິດຊອບໂຄງການນີ້ເປັນສິ່ງທີ່ສຳຄັນຫຼາຍ ທີ່ຫຼາຍທ່ານຢາກຮູ້. ໃນຊ່ວງທຳອິດວຽງຈັນວັງວຽງນີ້ ຖືວ່າເປັນການລົງທຶນໂດຍກຸ່ມບໍລິສັດຈາກຈີນເປັນຫຼັກ. ໂດຍລາຍງານເພິ່ນເອງກໍໄດ້ລະບຸວ່າແມ່ນແຂວງຢູນນານ ຫຼືວ່າ Yunnan Construction and Investment ຖືວ່າເປັນກຸ່ມທີ່ກ່ຽວຂ້ອງໃນການລົງທຶນປະມານ95% ໃນບາງສ່ວນ ແລະ ກະດຳເນີນໃນຮູບແບບ BOT ໄລຍະຍາວ. ໂຄງການສ່ວນພາກການຂະຫຍາຍກໍມີບົດບາດຂອງທາງບໍລິສັດຈາກຈີນເຂົ້າມາລົງທຶນເຊັ່ນດຽວກັນ. ປະໂຫຍດທີ່ຄາດໄວ້ວ່າ ຫຼືວ່າຜົນປະໂຫຍດທີ່ຈະໄດ້ຮັບສຳລັບການກໍ່ສ້າງໂຄງການເສັ້ນທາງດ່ວນນີ້ ແມ່ນຈະເປັນການຫຼຸດເວລາໃນການເດີນທາງ ແລະ ກະເພີ່ມປະສິດທິພາບທາງດ້ານໂລຈິສຕິກ ລະຫວ່າງພາກກາງ ແລະ ກະພາກເໜືອຂອງລາວ, ມີການເຊື່ອມຕໍ່ກັບທາງເສັ້ນທາງລົດໄຟລາວ-ຈີນ ແລະ ກະໂຄງການຂອງທາງອາຊຽນ ແລະ ກະມີການສົ່ງເສີມການທ່ອງທ່ຽວ ແລະ ການລົງທຶນໃນອະນຸພາກພື້ນ. ເຈົ້າ, ສຳລັບແຜນຜັງຂອງໂຄງການກໍ່ສ້າງເສັ້ນທາງດ່ວນ, ແຜນຜັງເສັ້ນທາງແຕ່ນະຄອນຫຼວງວຽງຈັນຫາເມືອງວັງວຽງ ຖືວ່າຂຶ້ນກັບການແບ່ງເຂດທາງດ້ານການກໍ່ສ້າງ, ໂດຍສ່ວນໃຫຍ່ແມ່ນເປັນທົ່ງພຽງ, ຄວາມຍາວແມ່ນ109 ກິໂລແມັດ. ໃນປັດຈຸບັນແມ່ນເປີດນຳໃຊ້ເປັນທີ່ຮຽບຮ້ອຍແລ້ວ. ຊ່ວງທີສອງ ວັງວຽງໄປຫາຫຼວງພະບາງນີ້ ຖືວ່າເປັນ ມີພູມສັນຖານຂຶ້ນພູລົງພູເນາະ ແລະກະເສັ້ນທາງຖືວ່າໄດ້ຜ່ານພື້ນທີ່ທີ່ສຳຄັນ ໂດຍສະເພາະແມ່ນສະຖານທີ່ທ່ອງທ່ຽວ. ນອກຈາກນັ້ນ ຖ້າຫາກວ່າມີການກໍ່ສ້າງ ຈະມີການເຈາະອຸໂມງເປັນສ່ວນໃຫຍ່ເຊັ່ນດຽວກັນ. ສ່ວນວ່າເສັ້ນທາງຊ່ວງທີສາມ ແຕ່ຫຼວງພະບາງໄປຫາທາງອຸດົມໄຊ ກະຖືວ່າກ່ຽວກັບພູມິປະເທດ ກະມີລັກສະນະເປັນພູສູງເນາະ ແລ້ວກະມີອຸໂມງ ແລ້ວກະມີຂົວຫຼາຍໆສ່ວນໃນການສຳຫຼວດຂອງເພິ່ນ. ສ່ວນວ່າຊ່ວງທີສີ່ ອຸດົມໄຊໄປຫາທາງບໍ່ເຕັນ ກະຖືວ່າເປັນຈຸດເຊື່ອມຕໍ່ຊາຍແດນທີ່ແຂວງບໍ່ແກ້ວຂອງທາງ ສປປ ລາວ ແລະກະບໍ່ຫານຂອງ ສປ ຈີນ. ບາດນີ້ມາເບິ່ງອີງຕາມແຜນເວລາສຳລັບງານການກໍ່ສ້າງຂອງເພິ່ນນີ້ ກໍຄືງານກໍ່ສ້າງຫຼັກ ຖືວ່າເສັ້ນທາງທຳອິດກໍຄືວຽງຈັນຫາວັງວຽງ, ຊ່ວງທຳອິດແມ່ນໃນປີ 2020 ເປີດນຳໃຊ້ເປັນທີ່ຮຽບຮ້ອຍເນາະ. ຜູ້ລົງທຶນຫຼັກແມ່ນຈີນ ໂດຍການລົງທຶນແບບ BOT. ໃນຊ່ວງທີສອງກໍຄືວັງວຽງຫາຫຼວງພະບາງ ກໍຖືວ່າງານກໍ່ສ້າງເປັນການສຳຫຼວດອອກແບບເບື້ອງຕົ້ນແລ້ວໃນຫຼາຍສ່ວນ. ຂໍ້ມູນໃນປີ 2024 ຫາ 2025 ລ່າສຸດແມ່ນຕຽມຈັດຫາເງິນ ແລະ ທຶນ ເງິນລົງທຶນ ແລະ ການອະນຸມັດສິ່ງແວດລ້ອມເວນຄືນບາງສ່ວນ, ຄວາມໝາຍກໍຄືເວນຄືນທີ່ດິນເນາະເຈົ້າ. ຖືວ່າເປັນເປົ້າໝາຍໃຫ້ສຳເລັດຕາມແຜນ ແມ່ນລັດຖະບານຕັ້ງເປົ້າໝາຍໃຫ້ແລ້ວໝົດນີ້ແມ່ນໃນປີ 2030. ສ່ວນວ່າຫຼວງພະບາງໄປຫາອຸດົມໄຊ ໃນການສຶກສາສຳຫຼວດອອກແບບ ແລະກະລໍຖ້າກ່ຽວກັບທາງສິ່ງແວດລ້ອມ ແລະ ຂະຫຍາຍເສັ້ນທາງບາງສ່ວນ. ສ່ວນສະຖານະໃນລ່າສຸດແມ່ນຢູ່ໃນຂັ້ນຕອນການອອກແບບລະອຽດ ແລະກະການຊອກຫານັກລົງທຶນ ຫຍັງປະມານນີ້ເຈົ້າທ່ານຜູ້ຊົມ. ສ່ວນວ່າອຸດົມໄຊຫາບໍ່ເຕັນ ຖືວ່າແມ່ນເພິ່ນໄດ້ອະນຸມັດກໍ່ສ້າງບາງສ່ວນເນາະ. ຂໍ້ມູນແມ່ນ 2024 ສະຖານະລ່າສຸດ ແຜນການລົງທຶນຈາກຈີນເຂົ້າຮ່ວມ ເພິ່ນຈະແມ່ນເປັນການຮ່ວມມືກັນລະຫວ່າງຈີນກັບລາວຄືເກົ່າເນາະ. ຄາດວ່າຈະມີການກໍ່ສ້າງໂຄງການໃນໄວໆນີ້. ສ່ວນທາງລັດຖະບານລາວແມ່ນເພິ່ນເອງກໍໄດ້ປະກາດຢາກໃຫ້ໂຄງການນີ້ມີການກໍ່ສ້າງໃຫ້ແລ້ວພາຍໃນປີ 2030 ພ້ອມດ້ວຍກັບທາງ ສປ ຈີນ ພ້ອມ. ນີ້ເຈົ້າທ່ານຜູ້ຊົມ ທີ່ແອດມິນໄດ້ເວົ້າກັບໄປກັບມານີ້ ເພາະວ່າເປັນການໃຫ້ຂໍ້ມູນໃນເຊີງຮູບແບບແຕ່ລະໄລຍະເນາະເຈົ້າ. ເຈົ້າ ສຳລັບຜົນປະໂຫຍດອີກເນາະ ເພິ່ນວ່າອີກເທື່ອໜຶ່ງ ຈີນເພິ່ນວ່າຜົນປະໂຫຍດແມ່ນວ່າການເດີນທາງນີ້ຈະຫຍໍ້ເວລາຄືເວົ້າຜ່ານມາເນາະ ແລ້ວກໍເປີດໂອກາດໃນການຂົນສົ່ງສິນຄ້າ, ການທ່ອງທ່ຽວກໍຈະໄວຂຶ້ນ. ສະນັ້ນກໍຈະເພີ່ມລາຍໄດ້ຈາກນັກທ່ອງທ່ຽວໄລຍະຍາວ ໂດຍສະເພາະແມ່ນ ສປປ ລາວ. ນອກຈາກນີ້ກໍໄດ້ມີການດຶງດູດການລົງທຶນທາງດ້ານອຸດສາຫະກຳ, ສິນຄ້າ ແລະກະເຂດພັດທະນາເສດຖະກິດຕາມຊາຍແດນ ແລະກະເຂດເສດຖະກິດພິເສດ. ສ້າງງານ ຫຼືວ່າສ້າງວຽກເຮັດງານທຳໃນການກໍ່ສ້າງບໍລິເວນມີການກໍ່ສ້າງ ແລະກະມີການຈ້າງງານ. ໂດຍລວມແລ້ວ ສຳລັບໂຄງການກໍມີຄວາມຄືບໜ້າຄືກັນກັບແອດມິນໄດ້ກ່າວມາຂ້າງເທິງນີ້ເຈົ້າທ່ານຜູ້ຊົມ, ໂດຍສະເພາະແມ່ນຈາກວັງວຽງໄປຫາທາງຫຼວງພະບາງນີ້ ຮູ້ວ່າຕອນນີ້ແມ່ນເພິ່ນກະເລັ່ງມືແລ້ວເນາະ ເພື່ອຈະຊອກຫາແຫຼ່ງທຶນຫັ້ນແຫຼະເຈົ້າເນາະ. ສະນັ້ນກະລໍຖ້າເບິ່ງວ່າໂຄງການນີ້ຈະເກີດຂຶ້ນໄດ້ໄວໄດ້ຊ້າພຽງໃດ ຖ້າຕິດຕາມນຳກັນເຈົ້າ. ຖ້າຫາກວ່າບໍ່ເປັນປະໂຫຍດ ກໍຢ່າລືມກົດໄລ ກົດແຊ ກົດ Subscribe. ອັນຜິດພາດບ່ອນໃດກໍຕ້ອງຂໍອະໄພ ອາດຈະເປັນກະຄືກະ ເນື່ອງຈາກວ່າຂໍ້ມູນບາງສ່ວນແອດມິນເອງກະໄດ້ແປອອກມາຈາກທາງພາສາອັງກິດເຈົ້າ.